ບິ່ງພີ່ນ້ອງ ເຮົາຊິຖ່າຍອາກາດເດືອນ 4 ວັນທີ 10 ໃຫ້ພີ່ນ້ອງເບິ່ງເດີ. ຕອນອາກາດເຊົ້າໆ ພີ່ນ້ອງເອີຍ ຊິຍ່າງໄປວຽກໄປງານ. ອັນນີ້ຈາກໜ້າບ້ານເຮົາເດີພີ່ນ້ອງເອີຍ ອາກາດເດືອນ 4 ບ້ານເພິ່ນ ເດືອນເມສາ. ເບິ່ງພີ່ນ້ອງ ຕາຍແມ່ ຄິດວ່າຊິຮ້ອນລະພີ່ນ້ອງ ກັບມາໜາວບັກງາມໆເລີຍບາດນີ້. ຕອນເຊົ້າໆ ພີ່ນ້ອງເອີຍ ເດືອນ 4 ເດືອນເມສາ 2026 ຢູ່ຣັດເຊຍ ວັນທີ 10 ພີ່ນ້ອງເອີຍ ເຊົ້າໆ. ເບິ່ງ ເຮົາຊິຖ່າຍໃຫ້ເບິ່ງເດີ ມື້ວານນີ້ກໍວ່າອັນຫິມະຊິເບິດໄປລະພີ່ນ້ອງເອີຍ. ບ້ານເຮົາລະແມ່ນຮ້ອນແທ້ຮ້ອນວ່າພີ່ນ້ອງເອີຍ ແຕ່ຢູ່ພີ້ເດີພີ່ນ້ອງເອີຍ ຕ່າງກັນເດີ ຢູ່ພີ້ຍັງອັນໜາວພີ່ນ້ອງເອີຍ. ເຮົາກໍຄິດວ່າໃບໄມ້ໃບຫຍ້າຊິປົ່ງລະພີ່ນ້ອງເອີຍ ເພາະວ່າເຫັນອາກາດມັນກະໝົດຫິມະໄປລະຫັ້ນນະ ແຕ່ວ່າກັບມາຫິມະຕົກອີກຄັ້ງໜຶ່ງ. ແນວນີ້ແຫຼະ ເຮົາວ່າເດືອນຢູ່ບ້ານເພິ່ນຫັ້ນນະພີ່ນ້ອງເອີຍ ເຮົາຫຼິ້ນສົງການນີ້ ຢູ່ຣັດເຊຍນີ້ຍັງໜາວພີ່ນ້ອງເອີຍ. ບໍ່ມີປະເທດໃດລະທີ່ຍັງມີຫິມະແບບນີ້ພີ່ນ້ອງເອີຍ ຍັງມີຢູ່ຣັດເຊຍພີ່ນ້ອງເອີຍ. ບ້ານເຮົາຮ້ອນແທ້ຮ້ອນວ່າ ແມ່ນອັນ 30 ປາຍຫາ 40 ອົງສາ ຫົວຢູ່ລາວບ້ານເຮົານີ້. ເບິ່ງແຕ່ບ້ານເພິ່ນ ຍັງສະພາບເປັນແນວນີ້ພີ່ນ້ອງເອີຍ. ເບິ່ງລົດລາງ ເພິ່ນກໍຈອດສະໄວ້ຊີ້ເລີຍເດ້ພີ່ນ້ອງເອີຍ. ມັນກໍບໍ່ມີຄອກມີເຮືອນມີຫຍັງເນາະ. ເບິ່ງແຕ່ລະຄັນພີ່ນ້ອງເອີຍ ຂອງເຈັງເພັງເລີຍນະ. ເບິ່ງ ເຮົາຊິຖ່າຍໃຫ້ເບິ່ງເລີຍເຊົ້າໆຊີ້. ແຕ່ກີ້ມັນຍາມລະດູໜາວຫັ້ນ ທີ່ໜາວຫັ້ນນະພີ່ນ້ອງ ເຮົາມັນຍັງມືດຢູ່ເດ້ນີ້ ກະອັນເວລາຊ່ຳນີ້ພີ່ນ້ອງເອີຍ ອັນ 6 ໂມງອັນເຄິ່ງນີ້. ອັນນີ້ແຈ້ງຈ່າງປ່າງເລີຍ ແຈ້ງຕັ້ງແຕ່ອັນ 5 ໂມງພຸ້ນ ຢູ່ບ້ານເພິ່ນນະພີ່ນ້ອງເອີຍ. ລະດູໜາວກັບລະດູຮ້ອນຕ່າງກັນຂະໜາດໃດ ການເວລາກໍຕ່າງພີ່ນ້ອງເອີຍ ບັນຍາກາດວິວທຳມະຊາດກໍຕ່າງພີ່ນ້ອງ ເປື້ອເລີຍ. ໂອ້ ເຢັນຊື່ນ ໂລ່ງໃຈຂະໜາດນີ້. ຄັນຜູ້ໃດມັກດອກພີ່ນ້ອງເອີຍ ມັກລະດູໜາວນີ້ ຜູ້ໃດມັກອາກາດໜາວໆເຢັນໆ ແອບໍ່ຕ້ອງໃຊ້ພີ່ນ້ອງເອີຍ ຢູ່ຣັດເຊຍນະ ມີກໍມີໜ້ອຍ ໄຂປະຕູບັງຢ້ຽມກໍພໍແຮງລະພີ່ນ້ອງເອີຍ ຈົນໄດ້ຮົ່ມຜ້າພຸ້ນລະ. ເບິ່ງຕົ້ນໄມ້ ຄວາມຊິອອກດອກອອກໃບຊີ້ນີ້ ກັບຄືນຫົດເຂົ້າຄືເກົ່າແລ້ວນີ້ພີ່ນ້ອງເອີຍ. ຄັນມີແສງແດດ ອຸນຫະພູມອຸ່ນໆໜ້ອຍໜຶ່ງ ຈັ່ງອອກມາອີກເດ້ ດອກໄມ້ໃບຫຍ້ານະ. ມັກເປັນໄຂ້ພີ່ນ້ອງ ຄັນເປັນອັນນີ້ ບຶດຮ້ອນບຶດໜາວຊີ້ລະ ມັກເປັນໄຂ້. ຮ່າງກາຍເຮົາມັນປັບບໍ່ທັນພີ່ນ້ອງເອີຍ. ຖ້າຜູ້ໃດຢູ່ບ້ານລ້າໆກໍຊິບໍ່ເປັນເນາະ ແຕ່ສຳລັບຄົນທີ່ອອກໄປເຮັດວຽກເຮັດງານຍາມມື້ເຊົ້າບໍ ຄ່ຳແລງຈະຄ່ອຍມານີ້ ສ່ວນຫຼາຍມັກຈະເປັນຫວັດເປັນໜາວ ເຈັບຄໍພີ່ນ້ອງເອີຍ. ເອົາ ຄືມື້ນີ້ຕອນເຊົ້າໆເດີພີ່ນ້ອງເອີຍ ເຮົາຖ່າຍໃຫ້ເບິ່ງເດືອນ 4 ວັນທີ 10 ພີ່ນ້ອງເອີຍ ອາກາດຢູ່ຣັດເຊຍ. ອັນນີ້ລົດເມໄຊບີເຣຍ ລົດທ່ອງທ່ຽວ. ລົດນັກທ່ອງທ່ຽວ ແບບສາຍດ່ວນ ຂາວເປື້ອເລີຍ. ເອົາແບບສົດໆ ໄລ່ໃຫ້ສົດເລີຍພີ່ນ້ອງເອີຍ. ຖ່າຍໃຫ້ເບິ່ງເດີ. ຢາກເອົາແນວນີ້ໄປແຊ່ເບຍຢູ່ບ້ານເຮົາເນາະ ຫຼິ້ນປີໃໝ່ນີ້ ວ້າ ມ່ວນຂະໜາດເລີຍນີ້ພີ່ນ້ອງເອີຍ. ແຕ່ຫາກຊິຫົດນ້ຳກັນບໍ່ໄດ້ຕິແນວນີ້ນະ. ຄືຊິມ່ວນນະ ຫຼິ້ນປີໃໝ່ຢູ່ບ້ານເຮົາພີ່ນ້ອງເອີຍ. ຫຼາຍຟ້າຫຼາຍປີບໍ່ໄດ້ເຫັນ. ໂອ້ ໄດ້ເຫັນລົດກະບະບໍ່ພີ່ນ້ອງນີ້ ໂຕໂຍຕ້າ. ບໍ່ຄ່ອຍມີເດີຢູ່ຣັດເຊຍພີ່ນ້ອງເອີຍ ມີໜ້ອຍເດ້. ອັນນີ້ຄືບ້ານເພິ່ນພີ່ນ້ອງເອີຍ. ໃນຊ່ວງລະດູນີ້. ຕຶບ ຕຶບ ໂອ້ ໄຟແດງກໍໄດ້ແລ່ນເນາະ ພີ່ນ້ອງເອີຍ. ເອົາ ສະພາບອາກາດມື້ນີ້ພີ່ນ້ອງເອີຍ ບ້ານເພິ່ນເດີ ເມືອງເພິ່ນ. ໂອ້ ໄດ້ປ່ຽນເສົາໄຟໃໝ່ແລ້ວ ເອົາເສົາໃໝ່ອອກແລ້ວພີ່ນ້ອງເອີຍ. ນີ້ ເສົາສະຕາເລດໃໝ່ໆເລີຍ. ເສົາໄມ້ນີ້ບໍ່ໄດ້ໃຊ້ແລ້ວບາດນີ້ ບໍ່ເຫັນແລ້ວເດີບາດນີ້ຕໍ່ໄປ. ໄມ້ເປັນຕົ້ນເລີຍເດ້ ບ້ານເພິ່ນກໍໄດ້ ໄມ້ຫຼາຍເດ້ຣັດເຊຍພີ່ນ້ອງ. ເອົາ ເຮົາຖ່າຍໃຫ້ເບິ່ງເດີ ແບບບໍ່ໄດ້ຕັດຕໍ່ເລີຍພີ່ນ້ອງເອີຍ. ເຮົາຊິເອົາລົງເລີຍ ຊິເອົາລົງໃຫ້ພີ່ນ້ອງເບິ່ງນຳ ວ່າບ້ານເພິ່ນອາກາດຍາມນີ້ພີ່ນ້ອງເອີຍ ວ່າສົມວ່າເມືອງໜາວແທ້ບໍ່ ທີ່ມາຢູ່ຊ່ຳນີ້ລະພີ່ນ້ອງເອີຍ. ຄືແມ່ນເດືອນ 4 ຫັ້ນລະພີ່ນ້ອງ ຕອນນີ້ໜ້າຈະແປະວັນທີ 20 ພຸ້ນນະພີ່ນ້ອງ ຫິມະຈັ່ງຊິເບິດແທ້ນະ ໃນແຕ່ລະປີ. ແທ້ຈັ່ງຊິສົດຊື່ນແທ້ໆຫັ້ນນະ. ອັນນີ້ແບບມັນກໍກຳລັງກັບໄປກັບມາຢູ່ ອາກາດກໍໄດ້ພີ່ນ້ອງ. ບ້ານແມ່ຕູ້ນີ້ກະມິດຈີ່ລີ ລາວກໍບໍ່ອອກມາສວນຫິມະເດ້ນີ້ ໄປໃສລະນີ້. ຍັງເສົາໄມ້ເດ້ພີ່ນ້ອງຢູ່ນີ້ ກໍກຳລັງຊິຮື້ແປງອອກນະ. ນົກໜູບ້ານ ເອົາ ຖ້າເບິ່ງມື້ອື່ນມື້ຮືຊິເປັນຈັ່ງໃດອາກາດ ວ່າຊິຕົກແຮງອີກຢູ່ບໍ່ຫິມະນີ້ ຫຼືວ່າຊິເປັນຈັ່ງໃດພີ່ນ້ອງເອີຍ. ຖ້າເບິ່ງເດີ ເຮົາຊິຖ່າຍໃຫ້ເບິ່ງອີກ. ອັນນີ້ກໍເປັນເຂດແບບຊຸມຊົນພີ່ນ້ອງເອີຍ ເຂດຊານເມືອງ ບໍ່ແມ່ນຕົວເມືອງຫຍັງດອກ ເຂດຊານເມືອງ ໝູ່ບ້ານເພິ່ນກໍຊິເປັນຊີ້ແຫຼະພີ່ນ້ອງ. ເຮົາກໍໃຊ້ຊີວິດຢູ່ກັບຊາວບ້ານ ໝູ່ບ້ານຈັ່ງຊີ້ແຫຼະພີ່ນ້ອງ ບໍ່ໄດ້ຢູ່ໃນກາງເມືອງກາງຫຍັງດອກ. ກໍໂຊກດີແນວໜຶ່ງ ໄດ້ເຫັນວິຖີຊີວິດບ້ານເພິ່ນ ໃນຍາມນີ້ພີ່ນ້ອງເອີຍ ເປື້ອນຂະໜາດອີກແລ້ວ. ບ້ານໜຶ່ງເຂົາເຈົ້າອະນາໄມບໍ່ຄັກໆ ເອົານ້ຳມາຫົດທາງ ເພື່ອເອົາຂີ້ດິນຂີ້ດອນອອກ. ວັນນີ້ການສັນຈອນເປື້ອນອີກແລ້ວບາດນີ້. ບໍ່ເຫັນບໍ່ເຊື່ອດອກພີ່ນ້ອງເອີຍ ເດືອນ 4 ຊິເປັນຢ່າງນີ້. ບ່ອນໜຶ່ງລະຮ້ອນ ບ່ອນໜຶ່ງລະໜາວ ໂລກເຮົາພີ່ນ້ອງເອີຍ ຕ່າງກັນຂະໜາດ. ດິນດອນຕອນຫຍ້າ ທົ່ວເລີຍ. ຕົກເບິດຄືນພຸ້ນລະນີ້ ເບິ່ງນີ້ ແຕ່ວານນີ້ຈົນຮອດມື້ນີ້ພຸ້ນ. ແຖວນີ້ແຮງເຮືອນເປັນເຮືອນໄມ້ເລີຍແຖວນີ້. ພີ່ນ້ອງເອີຍ ສຳລັບມື້ນີ້ເດີ ຖ່າຍໃຫ້ເບິ່ງ. ຂອບໃຈເດີພີ່ນ້ອງທີ່ຍັງຮັບຊົມ ເປັນກຳລັງໃຈໃຫ້ເຮົາ. ຊິຖ່າຍໃຫ້ເບິ່ງຢູ່ບ້ານເພິ່ນເມືອງເພິ່ນພີ່ນ້ອງເອີຍ. ພໍດີເກັບໄວ້ເປັນທີ່ລະລຶກ ໃນຫຼາຍຟ້າຫຼາຍປີໄປບໍ່ເຫັນແລ້ວໄດ໋ນີ້ ເຮືອນໃໝ່ນະນີ້ ພັດທະນາໄປຕື່ມພີ່ນ້ອງເອີຍ. ເອົາ ບາຍບາຍ ເຈີກັນໃໝ່ມື້ໜ້າພີ່ນ້ອງ. ສຳລັບມື້ນີ້.